ສະບາຍດີ ພີ່ໆນ້ອງໆ ເພື່ອນມິດທັງຫຼາຍເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມມາຮູ້ຈັກອີກກັບຄອບຄົວໜຶ່ງເນາະ. ຄອບຄົວນີ້ລະຕາມເພິ່ນຮ້ອງຂໍມາເນາະ ເພິ່ນວ່າຢາກໃຫ້ມາເບິ່ງ ມາຖ່າຍທຳ ຊື່ເປັນຄອບຄົວລຸງແມ່ນຫຍັງ ລຸງໄມບໍ ຢູ່ລຳພັງຄົນດຽວ ລະມີລູກຄົນໜຶ່ງເປັນພິການເນາະ ແຕ່ເພິ່ນຊິຢູ່ບໍ່ ຫຼືແນວໃດລະ. ທາງກໍບຸປ່າບຸດົງໄປນະ ທ່ານຜູ້ຊົມ. ອັນນີ້ເດ້ ທາງນີ້ເດີ ຕາມພໍ່ບ້ານພາເລາະໄປເລີຍເນາະ ວ່າມັນຊິຄົບເພິ່ນບໍ່ ຫຼືແນວໃດເນາະ. ເພິ່ນຢູ່ປ່າຢູ່ດົງຄົນດຽວ. ໄປເບິ່ງພ້ອມກັນເລີຍ. ສະບາຍດີ. ສະບາຍດີ. ໂອ້ ຍັງຢູ່ເຮືອນຢູ່ເນາະ. ເຈົ້າ ເຈົ້າ ເຈົ້າ. ວ່າຢ້ານວ່າບໍ່ຄົບໄດ໋ ບໍ່ໄດ້ນັ້ນ ອັນຢູ່ປ່າຢູ່ດົງ ບໍ່ເຄີຍມາຈັກເທື່ອ. ຢູ່ປ່າຢູ່ດົງນີ້ແຫຼະ. ອັນນີ້ບໍ່ ອັນ ຂໍອະນຸຍາດນຳຖາມຊື່ເຈົ້ານີ້ບໍ່ ລຸງໄມ? ລຸງໄມ ແມ່ນແລ້ວ. ເຈົ້າ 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 ນີ້ເນາະ ເຮືອນຊານເນາະ. ແມ່ນແລ້ວ ແມ່ນແລ້ວ. ເຈົ້າ ເຈົ້າ ເອົາ ມີຫຍັງແລ້ວກໍເອົາມາແອ່ນມາລົມດຽວເນາະ. ເຈົ້າ ເຈົ້າ ເຈົ້າ. ເຈົ້າ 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 ເຈົ້າ. ອັນນີ້ລະເດີທ່ານຜູ້ຊົມທັງຫຼາຍເນາະ ອັນນີ້ລະກະຊິ ທາງພໍ່ບ້ານພາເລາະນີ້ກະຊິໄດ້ພາທ່ານຜູ້ຊົມເລາະລຽບເບິ່ງສະຖານທີ່ບ່ອນເພິ່ນພັກເພິ່ນເຊົາເນາະ ວ່າມັນຊິຢູ່ຖານະແບບໃດເນາະ. ອັນນີ້ລະເດີ ອັນນີ້ລະເປັນບ່ອນເພິ່ນພັກເພິ່ນເຊົາເດີ. ບ່ອນເພິ່ນພັກເພິ່ນເຊົາ ເພິ່ນຢູ່ນຳລູກສາວຜູ້ໜຶ່ງເນາະ ກະເປັນພິການ. ຫັ້ນເດ້ ລໍ້ນັ້ນເພິ່ນ ລໍ້ເຂັງເພິ່ນ. ອັນນີ້ລະມັນເປັນດ້ານຂ້າງເດີ ເຮືອນຊານເພິ່ນເດີ. ເອີຍ ຝາກະບໍ່ມີເນາະ. ປາດໂຕ ປາດໂຕ ເຮືອນຊານບ້ານຢູ່ນີ້ເນາະ. ຟ້າຝົນ ຝົນຕົກເພິ່ນລົງຊິຢູ່ໄດ້ແນວໃດເດ້. ເພິ່ນກໍຍັງອົດທົນຢູ່ໄດ້ເນາະ. ເຮັດໄດ້ເນາະ ມັນຈຳເປັນເນາະ. ອັນນີ້ມັນເປັນດ້ານທາງເທິງຫົວເດີ. ນີ້ເຮືອນເພິ່ນເປັນຄືຈັ່ງຊີ້ລະນະ. ຝາ ອັນນີ້ກະໂດະຂາດມາລະ ຝາກະແຕະກະຕັບນີ້ກະໄດ້ເນາະ ເອົາມາໃສ່ນີ້ເປັນ ເປັນໄມ້ຝາກະແຕະເຂົາເນາະ. ປາດໂຕ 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 ບ່ອນຢູ່ບ່ອນເຊົານະ ເຮັດຈັ່ງໃດຈັ່ງຢູ່ໄດ້ເນາະ. ຍາມຄ່ຳຍາມຄືນມາເຮັດຈັ່ງໃດຢູ່ເນາະ ຟ້າຝົນ. ເອົາ ຊິໄປຖາມໄປອັນນັ້ນເພິ່ນກ່ອນ ເພິ່ນເຮັດແນວໃດ ໄປແນວໃດ. ຈັ່ງຊີ້ລະ ສະຖານທີ່ເພິ່ນກໍເດ້ເນາະ ເພິ່ນກໍຢູ່ດົງຢູ່ປ່າເນາະ ໄກໄດ໋ທ່ານຜູ້ຊົມເອີຍ ແຕ່ບໍ່ໄດ້ໄກຕົວເມືອງດອກ. ຄັນຊິວ່າແລ້ວລະກໍຢູ່ທາງຊານເມືອງ ຫາກແຕ່ມັນຢູ່ຊອກຫຼີກ ກາຍຫຼັກ 4 ເນາະ ກາຍຫຼັກ 4 ເຂົ້າມາໃກ້ໆພີ້ລະ ລະມາຢູ່ຕາມປ່າຕາມດົງ ລະຫວ່າງພູຄະນາເນາະ ພູຜາຄະນານີ້ລະ. ຫ້ອງນ້ຳຫ້ອງໃນກໍບໍ່ມີ ຢູ່ໂດຍລຳພັງເນາະ ຢູ່ໂດດດ່ຽວ. ມີລູກສາວຜູ້ໜຶ່ງກໍເຕັມສາວແລ້ວ ພິການ ໄປມາທາງໃດກໍບໍ່ໄດ້. ອັນນີ້ລະເຮືອນຊານເພິ່ນກໍ ຕາມເບິ່ງນີ້ເພິ່ນຢູ່ມານີ້ຊິຫຼາຍຟ້າຫຼາຍປີແລ້ວເນາະ ເພາະວ່າມີຕົ້ນໝາກມີກໍຈົນເປັນໝາກແລ້ວນະ ຕົ້ນໄມ້ຕົ້ນຕໍ ກໍໄຜ່ ກໍຄືຊິແມ່ນເພິ່ນມາຢູ່ດົນແລ້ວ. ອັນນີ້ລະເຮືອນຊານເພິ່ນເດີ ທ່ານຜູ້ຊົມເອີຍ. ເພິ່ນກໍໃຊ້ຊີວິດຢູ່ກັບແບບນີ້ລະ. ຝາກໍບໍ່ມີ ຝາກໍເປັນຝາກະແຕະໄມ້ເຮ້ຍ. ໂອ້ຍ ດຽວນີ້ກະເປັນເນາະ ຄົນເຮົານີ້ເນາະ ບໍ່ເຄີຍພົບເຄີຍພໍ້ກະພໍ້ເຫັນເນາະ. ຍາມຟ້າຍາມຝົນ ຝົນຕົກຝົນລິນມາ ຊິໄປຢູ່ທາງໃດ ຝົນກະຕົກກະລົງລະເນາະ. ເດີ ອັນນີ້ລະເປັນເຈົ້າຂອງນັ້ນນະ ເຮືອນຊານສະຖານທີ່ ເຮືອນຊານນະນີ້ ເຈົ້າຂອງເຮືອນຊານ ເຈົ້າຂອງສະຖານທີ່. ເຈົ້າ ສະບາຍດີ. ໂດຍ. ສະບາຍດີ ສະບາຍດີ. ຊ່ວຍແດ່ ຢາກຂໍອະນຸຍາດຖາມອີກບາດໜຶ່ງເນາະ ວ່າຊື່ສຽງຮຽງນາມເຈົ້າຫັ້ນລະ ແນວໃດກໍ ໄໝບໍ່? ໄໝ ຄຳສະໄໝ. ຄຳສະໄໝ. ແມ່ນແລ້ວ. ໂດຍ ອາຍຸຈັກປີລະ? ອາຍຸກໍ 58 ເນາະ ວ່ານັ້ນ. ໂດຍ ໂອ້ ຊິຍ່າງເຂົ້າ 60 ແລ້ວເນາະ. ແມ່ນແລ້ວ. ແລ້ວຢູ່ໃນເຮືອນນີ້ລະມີຈັກຄົນ? ສອງພໍ່ລູກນີ້ແຫຼະ. ສອງພໍ່ລູກ. ແຕ່ເມຍຕາຍມານີ້ວ່າ. ໂອ້ ຄອບຄົວເຈົ້າລະ ແຕ່ກ່ອນລະມີ? ມີ ລູກກໍມີສາມສີ່ຄົນພຸ້ນແຫຼະ. ເພິ່ນເສຍແລ້ວບໍ່ເມຍ? ເມຍເສຍແລ້ວ ລູກກໍໄປຢູ່ນຳພໍ່ນຳອ້າຍເຂົາຢູ່ພຸ້ນວ່ານັ້ນ. ໂດຍ ໂດຍ ເສຍແລ້ວຈັກປີແລ້ວ? ປີທີສອງແລ້ວ ຝົນທີສອງແລ້ວ. ໂອ້ ປີປາຍແລ້ວ ຝົນທີສອງ. ກໍຖືວ່າເປັນພະຍາດອາຄາດຫັ້ນລະເນາະ. ແມ່ນແລ້ວ ແມ່ນແລ້ວ. ເຈົ້າເລີຍລ້ຽງລູກນີ້ລະບາດນີ້ເນາະ. ເຈົ້າ ເຈົ້າ ເຈົ້າ. ລູກສາວຫັ້ນລະ ເພິ່ນພິການມາແຕ່ເກີດບໍ່ ຫຼືວ່າຫາກໍເປັນ? ເພິ່ນກໍໂຊເດ້. ເປັນໂຊ. ໂຊ ໂຊ ສີ່ສາມມື້ຕົວບັ້ງຢູ່ໂຮງໝໍເນາະ 28 ໂອ້ ພາຍຫຼັງທີແລກລະເປັນພະຍາດອາຄາດນີ້ລະ ໄປປິ່ນໂຮງໝໍກໍໄດ້ໄປເນາະ. ແມ່ນແລ້ວ. ລະບາດນີ້ລະອອກຈາກໂຮງໝໍດີເຊົາມັນແລ້ວ ລະເລີຍເປັນພິການ. ເປັນພິການ. ໂອ້ ໂດຍ ໄດ້ຈັກປີແລ້ວແຕ່ເປັນພິການ? ໂອ້ຍ ຕອນນັ້ນນະຍ່າງໂຍເຍໂຍເຍເນາະ ພໍດີ 2 ປີເນາະ ຍ່າງໄດ້ຫັ້ນນະ. ໂດຍ. ຍ່າງແລ້ວລົ້ມ ຍ່າງແລ້ວລົ້ມ. ໂດຍ ໂດຍ ໂດຍ. ຕັ້ງແຕ່ນັ້ນມາກໍມັນກໍ 15 ປີເລີຍເດ້. ໂອ້ 15 ແລ້ວນີ້. ອາຍຸໃດ? ອາຍຸນະ. ໂດຍ ໂອ້ ພິການກໍ 10 ປາຍປີແລ້ວວ່າ. ໂດຍ ໂດຍ ກໍໃຊ້ຊີວິດຢູ່ໂດຍລຳພັງຫັ້ນແຫຼະ ຄັນຖືວ່າແລ້ວກັນເນາະ. ແມ່ນແລ້ວ. ໄປນີ້ແຫຼະ ອັນນັ້ນເດ້ ແມ່ເອີຍ ຊ່ວຍແດ່. ອັນຊີວິດການເປັນຢູ່ເດ້ ຫາກິນໄປນີ້ ມີຜູ້ຈ້າງບອກເຮັດຫັ້ນເຮັດນີ້ກໍໄປ ໄປເປັນມື້ໄປບໍ່ໄດ້ເນາະ ຍາກນຳຜູ້ຍິງ. ບໍ່ໄດ້ ບໍ່ ໄປນຳຊົ່ວໂມງ 2 ຊົ່ວໂມງ ແລ່ນໄປແລ່ນມາຫັ້ນແຫຼະ. ບໍ່ມີນັ້ນເນາະ ບໍ່ໄດ້ມີໄຮ່ມີນາເນາະ. ບໍ່ມີແຫຼະ. ໂອ້ ແປວ່າອາຊີບລະຫາຮັບຈ້າງທົ່ວໄປເນາະ. ແມ່ນແຫຼະ ຫາຮັບຈ້າງທົ່ວໄປ. ໄດ້ເງິນມາແລ້ວກໍຊື້ເຂົ້າຊື້ອັນນັ້ນມາລ້ຽງລູກເນາະ. ໂດຍ ໂດຍ ໂດຍ. ໂອ້ ໂດຍ ໂດຍ ໂດຍ. ຄ່ຳມາກໍຊິລຳບາກລຳບົນຫັ້ນລະເນາະ. ຟືນໄຟກໍບໍ່ມີບໍ່? ມີຟືນມີໄຟ. ໄຟກໍບໍ່ມີ ທ່ານຜູ້ຊົມເອີຍ. ຫ້ອງນ້ຳເພິ່ນກໍບໍ່ມີໃຊ້. ແມ່ນ. ເພິ່ນກໍໃຊ້ໄປນຳກາງປ່າກາງດອນນີ້ລະ ຕາມກາລະເທສະ ຄັນເທື່ອແລ້ວ ແລ້ວກໍຢູ່ດົງຢູ່ປ່າ ໄກບ້ານຜູ້ບ້ານຄົນໄດ໋ ບໍ່ໄດ້ມີເຮືອນຄົນໄດ໋ແຖວນີ້ໄດ໋ ທ່ານຜູ້ຊົມເອີຍ. ມາເບິ່ງນຳກັນເດີ ຊີວິດຂອງຄົນເຮົານະ ເກີດມາໃຜກໍບໍ່ປາດຖະໜາເຖິງເນາະ. ຫາກເຮັດໃດມັນມາຕົກໃສ່ເຮົາແບບນີ້ແລ້ວ ແລ້ວກໍຈະເຮັດໃດລະ ສູ້ໄປນີ້ແຫຼະເນາະ. ໂດຍ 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 ໂດຍ. ໂອ້ ແນວນັ້ນເນາະ. ເອົາ ສະບາຍດີລະ. ເວົ້າບໍ່ຮູ້ສະບາຍດອກ. ໂອ້ ອ້ວນພີຢູ່ ຍ່າງບໍ່ໄດ້ເນາະລະເນາະ. ເວົ້າບໍ່ໄດ້. ໂດຍ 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 ໂດຍ. ໂອ້ ໂດຍ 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 ໂດຍ. ໄປທາງໃດກໍຍາກ.